ທັກທາຍສະບາຍດີທຸກໆຄົນທີ່ເຂົ້າມາ ມາເບິ່ງມາຊົມຊ່ອງບ່າວແຫຼຄົນຫາກິນເນາະ. ແຕ່ມື້ນີ້ບ່າວແຫຼກໍຊິພາໄປເລາະເມືອງວັງວຽງນະທຸກຄົນ ໄປເບິ່ງທຳມະຊາດເມືອງວັງວຽງນະ. ໄປນຳກັນມື້ນີ້ທຸກຄົນ ເພາະບ່າວແຫຼຄາວຽກຢູ່ທາງພີ້ນະ ມາວຽກທາງເມືອງວັງວຽງ. ແຕ່ມື້ຂຶ້ນມາຫັ້ນ ແບັດໂທລະສັບເບິດເລີຍ ບໍ່ໄດ້ເປີດ. ຂຶ້ນທາງດ່ວນໂພນໂຮງໄປວັງວຽງ. ໄປຍັງວ່າເຫັນຫົງແຕ່ກີ້. ທຸກຄົນ ຈະໄດ້ຫາກັນຊິເຂົ້າສູ່ອຸໂມງຈາກໂພນໂຮງຫາວັງວຽງນີ້ທຸກຄົນ. ຈັກໜ້ອຍເຂົ້າອຸໂມງແລ້ວທຸກຄົນ ນີ້ລະ ພູໜ້ອຍທາງໜ້ານີ້ລະ ຊິເຂົ້າທະລຸອຸໂມງ ອຸໂມງລັດອອກວັງວຽງທຸກຄົນ. ນີ້ຄືປາກອຸໂມງນະນີ້ ຊິເຂົ້າທະລຸຫົວພູໜ້ອຍນີ້. ຍາມແລ້ງມັນຈັ່ງຄັກ ແບບເບິດແຖວນີ້ບໍ່ມີເລີຍ. ສວນຢາງນີ້ ສວນຢາງຫວຽດເດ້ເນາະດອງ. ຮະ? ສວນຢາງຂອງຫວຽດບໍ່? ຂອງລາວເຮົານີ້ແຫຼະ. ແຕ່ວ່າຫວຽດຮັບສຳປະທານນີ້. ຕົວນີ້ມັນດິນເຂົາ. ທຸກຄົນ ຕອນນີ້ກໍຄືພູທາງນີ້ວັງວຽງນະທຸກຄົນ ມີແຕ່ຕຶກຊໍງາມໆ ໄລຍະໄກ. ພູນີ້ນະ ຄືຊິໜາວແຮງຈົນຄວັນຂຶ້ນສູງ. ເຂົາເຂດວັງວຽງເຢັນຈ່ອຍໆ ນະເຈົ້າ. ແມ່ນແຫຼະ. ບໍ່ເຄີຍຢູ່ອັນນັ້ນ. ສັດຄືຊິຫຼາຍທຸກຄົນຢູ່ທາງ ທາງລົດໄຟ. ນີ້ຄືຕອນສະພານລົດໄຟຂ້າມແມ່ນ້ຳນີ້ທຸກຄົນ ແລ້ວກໍມີຂົວເຫຼັກຢູ່ລຸ່ມ. ເພາະວ່າທີ່ຄອງກະໂດດເອົານ້ຳຂຶ້ນຕົວນີ້. ເອີ ບໍ່ແລ້ວ. ເຮັດໝ່ອງພັກລົດ ລົດມັນຈອດມັນສຸກ ແລ້ວມັນພັກ ພັກ. ໂອ້. ເພິ່ນປູກກ້ວຍ ເພິ່ນຍັງເຮັດຂັ້ນຄັນໄດຢູ່ທຸກຄົນ ມີແຕ່ກົກກ້ວຍກົກອ້ອຍ. ມັນກໍຊິມີໝ່ອງນ້ຳໃຊ້ນ້ຳໃຫ້ເຂົາຫັ້ນນະ ວ່າຊັ້ນເຂົາຊິຢູ່ໄດ້ບໍ່? ພູເອົາໄປເບິດແລ້ວບໍ່? ຫື? ວ່າພູເອົາໄປເບິດແລ້ວ. ບໍ່ ມັນຕັດ ມັນຕັດ ບັງພູ. ເດ້ທຸກຄົນ ພູຊາຍນີ້ເປັນຊໍເປັນຊໍຄືກົກໄມ້ ງາມຂະໜາດເດ້ທຸກຄົນ. ພາມາເບິ່ງ ແຕ່ພູໜ່ວຍນີ້ຫັ້ນ ເພິ່ນວ່າເຂົາຈີນເຈາະເອົາຂີ້ຫີນໄປໃຊ້ງານເດ້ທຸກຄົນ. ຫີນພູໜ່ວຍນີ້ກໍເບິດ ເພິ່ນລະເບີດເອົາ. ແທກນ້ຳ ນ້ຳຢູ່ໃສ? ຢ່າວ່າຢູ່ເທິງພຸ້ນເນາະ ແທກນ້ຳຢູ່ເທິງພຸ້ນ ນ້ຳໄດ້ຢູ່ເທິງພຸ້ນນະ. ໂອ້ ນີ້ທຸກຄົນ ທິວທັດພູງາມໆເລີຍ. ແຕ່ວ່າເຂົາເອົານ້ຳມາແຕ່ໃສ? ນ້ຳຢູ່ເທິງພຸ້ນໄດ໋ຫັ້ນ ນ້ຳຢູ່ເທິງພູພຸ້ນໄດ໋ຫັ້ນ. ເບິດເທົ່ານັ້ນງາມແມ່ນບໍ່? ທຳມະຊາດວັງວຽງ ເຮັດນາຄືກັນທຸກຄົນ ທາງລົງວ່າ ມີໄຮ່ນາຕາກ້າຄືກັນໄດ໋ ເພິ່ນເຮັດຢູ່ທາງນີ້ ທົ່ງໄຮ່ທົ່ງນາເພິ່ນ. ແຕ່ວ່າພູນີ້ຕິ ຄັນຊິຂຶ້ນກໍຄິດງໍແລ້ວ ຄັນນາຍພານເອງກໍຄິດງໍແລ້ວ. ກໍສະບາຍ ໂຫດ ຖຽງດຽວນີ້ເຕັມນະ ເພິ່ນຢູ່. ສົງໄສເພິ່ນເຮັດດຳນາຫວ່ານ ບໍ່ແມ່ນນາຈ້າງດອກແນວນີ້ ດຳນາເອົາແຮງກັນ. ນ້ຳຫ້ວຍທຸກຄົນ ທຳມະຊາດ ທຳມະຊາດພູທາງນີ້ບໍ່ຄືພູທາງເຮົາເດີ ບໍ່ຄືພູ ຈາກທາງດ່ວນເດີທຸກຄົນ. ເຮົາຂຶ້ນແຕ່ໂພນໂຮງມາຫາທາງລົງນີ້ກະໄລຍະຢູ່ປະມານ 50 ກິໂລນະທຸກຄົນ ສະເພາະໃຊ້ທາງດ່ວນ. ບາດນີ້ຖ້າເຮົາອອກມາຕັ້ງແຕ່ທີ່ພັກເຮົາມານີ້ກະປະມານ 150 ກິໂລນະ ຫາຈຸດເຮົາຢູ່. ທຳມະຊາດທາງນີ້ກະງາມຂະໜາດ ໜ້າດ່ານທຸກຄົນ. ໂອ້ຍ ຊົມປະ ໂອ້ ຫົວໜ້າເອີຍ. ໜ້າຜາຫີນຊັນໆເລີຍທຸກຄົນນີ້. ເດ້ ໄປທ່ຽວເດີນກ້ອງໃຫ້ເຂົານີ້. ອັນນີ້ຮູຖ້ຳຢູ່ນະ ເລິກສົມຄວນນະ ເຫັນປານໜ້າຜາ ໃຜຊິຂຶ້ນໄດ້ເນາະ. ນະທຸກຄົນ ຕອນນີ້ກະນາຍພານມາກະຕິດພາລະຢູ່ຈັກໜ່ອຍເນາະ ຂຶ້ນມາຢູ່ເມືອງວັງວຽງ ອີກປະມານ ແລ້ວວຽກຈັກໜ່ອຍ ນາຍພານຈະຊິລົງເມືອເຂົ້າຢູ່ສູ່ທີມງານນະ. ຕອນນີ້ກະນາຍພານກະຊິພາເລາະເບິ່ງພູ ຊົມທຳມະຊາດຢູ່ເຂດວັງວຽງນະທຸກຄົນ ເພາະວ່ານາຍພານຊິບໍ່ໄດ້ຖ່າຍທັງເບິດເນາະ ຕັ້ງແຕ່ອອກມາແຕ່ນາ ຫຼືວ່າແຕ່ບ້ານໂພນສູງ ຂຶ້ນມາສູ່ວຽງ ເພາະວ່າແບັດໂທລະສັບບໍ່ມີນະທຸກຄົນ ບໍ່ມີແບັດ ເລີຍຖ່າຍແຕ່ເຂດວຽງຈັນນີ້ ມາຫາວັງວຽງນະທຸກຄົນ. ໄປເບິ່ງນຳກັນ ນາຍພານຊິພາໄປເບິ່ງສວນສົ້ມ. ນີ້ນະທຸກຄົນ ເຮົາກໍມາເລາະເບິ່ງສວນເນາະ ສວນໝາກເງາະ ສວນສົ້ມ ສວນທຸລຽນເພິ່ນນະ. ນີ້ຄືໝາກເງາະນະທຸກຄົນ ຖືວ່າດົກສົມຄວນນະ ໝາກເງາະແຕ່ລະຕົ້ນ. ມາທາງທິວທັດທຳມະຊາດພູຜາເນາະ ຢູ່ເມືອງເຟືອງນະທຸກຄົນ. ແຕ່ວ່າບ້ານນາຍພານເອງກະພູມັນກະປົກກະຕິຄືຝັ່ງນີ້ນະ ແຕ່ມັນຊິບໍ່ງາມຄືພູທາງຫຼັງນາຍພານ. ນາຍພານຊິພາໄປເບິ່ງ ນີ້ກະພູຫ້ວຍເນາະ. ສ່ວນນີ້ກະຊິເປັນກົກໝາກເງາະອີກຕົ້ນໜຶ່ງນະທຸກຄົນ ມີແຕ່ໝາກເງາະນະທຸກຄົນ ຖືວ່າຫຼາຍສົມຄວນນະ ເງາະ ມັນປຸ້ມຢູ່ພຸ້ນ. ໂອ້ ດົກສົມຄວນເດ້ທຸກຄົນ ໝາກເງາະເພິ່ນ. ມາສ່ວນໝາກອັນນີ້ກະຄືຊິເບິດແລ້ວນະ ໝາກໄຂ່ຫຼືຫຍັງມັນກະຊິເບິດລະດູມັນ. ສ່ວນໝາກສົ້ມເພິ່ນກະກຳລັງເປັນນະ ໂອ້ ຕົ້ນໝາກສົ້ມ ຕົ້ນໝາກສົ້ມ ຕົ້ນໝາກກ້ຽງນະທຸກຄົນ. ຕົ້ນໝາກຕອງກໍບໍ່ທັນອອກໝາກ. ໄປ ໂອ້ ໝາກທຸລຽນເພິ່ນຊິຫຼາຍຢູ່ເດ້ທຸກຄົນ ແຕ່ວ່ານາຍພານຂອງໝາກທຸລຽນສຸກນີ້ຢູ່ໃກ້ບໍ່ໄດ້ເດ້ ເມົາໝາກທຸລຽນເດ້ທຸກຄົນ. ທຸກຄົນ ຕົວນີ້ໝາກທຸລຽນນີ້ຫຼາຍຂະໜາດພຸ້ນ ຕົ້ນນັ້ນຈັບກໍຫຸ້ມ. ໄປ ໝອນທອງນີ້ທຸກຄົນ ທຸລຽນເພິ່ນ ມັນປູກ ຕົ້ນນີ້ກໍຊິບໍ່ຫຼາຍປານໃດ ເພິ່ນເກັບໄປນຳແລ້ວນະ. ຖືວ່າບໍ່ດົກເນາະທຸກຄົນ ແຕ່ອາດຊິມີຕົ້ນດົກກໍມີ ເພາະວ່ານາຍພານທັນລະເລາະເບິ່ງເບິດ ເພິ່ນກໍຫຼາຍຕົ້ນເລີຍ ມີແຕ່ກົກທຸລຽນເພິ່ນ. ຊິພາເລາະເບິ່ງຈັກໜ່ອຍ ເລາະເບິ່ງສວນເພິ່ນຈັກໜ່ອຍ. ນີ້ຕົ້ນນີ້ຄືຊິສຸກແລ້ວ ຕາມັນຕີນະທຸກຄົນ ເພາະວ່ານາຍພານກໍບໍ່ເຄີຍເກັບໝາກທຸລຽນ ຕາຕີ ຢ່າວ່າມັນສຸກບໍ່ສຸກບໍ່ຈັກນະ. ແຕ່ວ່າກົກໝາກປາງນີ້ກໍຄືຊິເບິດລະດູມັນແລ້ວເນາະ ບໍ່ເປັນໝາກນະທຸກຄົນ. ທີ່ໝາກສົ້ມມັນເປັນຢູ່ ສ່ວນໝາກກ້ຽງຫຼາຍດົກຢູ່ນະທຸກຄົນ. ສວນເພິ່ນກໍຊິປະມານນັ້ນ ສ່ວນພູອັນນັ້ນກໍງາມໆເລີຍທຸກຄົນ ພູ ສ່ວນຫຼາຍຊິເປັນແຕ່ໝາກເງາະເນາະ ຍັງດົກທຸກຄົນຕອນນີ້. ສ່ວນໝາກສົ້ມກໍບໍ່ຢາກປານໃດ. ສ່ວນໝາກຫຍັງດີ ໂອ້ ໝາກມັງຄຸດເພິ່ນກໍມີເດ້ທຸກຄົນ. ດຽວຊິພາໄປເບິ່ງໝາກມັງຄຸດ ໝາກມັງຄຸດ ໝາກສົ້ມໂອ. ສ່ວນຫຼາຍຊິເປັນໝາກສົ້ມໂອ ກໍຊິບໍ່ຫຼາຍ ຊິເປັນໝາກສົ້ມນະທຸກຄົນຫຼາຍ ໝາກສົ້ມ ໝາກມັງຄຸດ ໝາກລອງກອງນະ. ຕົວນີ້ຊິເປັນໝາກລອງກອງ ຕົ້ນໝາກລອງກອງນະທຸກຄົນ ມັນກຳລັງອອກດອກ. ສ່ວນມັງຄຸດເພິ່ນກະຖືວ່າໃຫຍ່ນະທຸກຄົນ ໃກ້ຊິສຸກແລ້ວໄດ໋ນີ້ພຸ້ນ. ສ່ວນໝາກມັງຄຸດກໍຖືວ່າດົກເດ້ນະທຸກຄົນ ດົກຢູ່ ເພາະວ່າຕົ້ນກໍຕົ້ນນ້ອຍໆນະ ຖືວ່າດົກ. ສວນທາງພຸ້ນກໍມີ ທາງນີ້ກໍຊິເປັນມີແຕ່ສວນເຂົານະທຸກຄົນ. ສ່ວນອອກໄປທາງນອກກໍຊິເປັນສະໜາມກອບ ແລ້ວກໍເປັນພູຜາຂອງເມືອງ ອັນນີ້ວັງວຽງທຸກຄົນ. ນັ້ນທຸກຄົນ ທຳມະຊາດທາງນີ້ກະຊິເປັນພູແນວນີ້ນະ. ນາຍພານເອງກໍໄປເລາະພູທາງນາຍພານກໍວ່າງາມແຫຼະ ແຕ່ມາພໍ້ພູທາງນີ້ຖືວ່າງາມກວ່າທາງນັ້ນອີກເນາະທຸກຄົນ. ເພາະວ່າພູມັນເປັນສໍ່ນະທຸກຄົນ ມີແຕ່ເປັນໜ້າຜາຫີນ. ຖ້າຄິດຢາກຂຶ້ນກະຄືຊິຍາກຢູ່ດອກທຸກຄົນ ຂຶ້ນໄປແລ້ວຊິລົງກະແຮງຍາກ ເພາະຄືຊິບໍ່ມີທາງຂຶ້ນ ມັນເປັນໜ້າຜາຫີນຢ່າງດຽວນະພຸ້ນ. ແທບຊິບໍ່ມີກົກໄມ້ນະ ສ່ວນຫຼາຍມັນກໍຊິເປັນມີແຕ່ຫີນ. ເພິ່ນກໍຊິມາລະເບີດເອົາຫີນເອົາຫຍັງໄປໃສ່. ງາມທຸກຄົນ ງາມ ແຕ່ວ່າບາງພູບາງໜ່ວຍມັນກໍຊິເປັນແບບຄືເຫຼົ່າເຂົ້າຄືໂພນໄປຊັ້ນນະທຸກຄົນ ຄືໂພນກາງໄຮ່ນາເຮົານີ້ແຫຼະ. ມັນຊິເປັນ ບໍ່ເປັນພູເປັນໜ່ວຍຍາວຄືທາງເຮົານະ ເປັນລູກ ເປັນຂອງໃຜຂອງມັນ. ແຕ່ພູໂຕນີ້ຫັ້ນ ນາຍພານສັງເກດເຫັນວ່າເປັນຖ້ຳນະ ຫວ່າງເປັນຖ້ຳ ນີ້ຫວ່າງ ມັນຊິເປັນຖ້ຳບັກໃຫຍ່ ແນມໄປກໍເຫັນ ແຕ່ວ່າເປັນໜ້າຜາ ແລ້ວກໍມີອີກຖ້ຳໜຶ່ງຢູ່ເທິງປະມານນະ. ຖ້າຂຶ້ນໄດ້ກໍຄືຊິຍາກ ລົງກໍຄືຊິຍາກເນາະທຸກຄົນ ເປັນໜ້າຜາຈັກ. ຕອນນີ້ນາຍພານກຳລັງຊິນັ່ງລົດໄປຕະຫຼາດເມືອງວັງວຽງນະທຸກຄົນ ແຕ່ມາເຫັນພູທຳມະຊາດຍາມແລງກໍງາມຂະໜາດທຸກຄົນເອີຍ ງາມທຳມະຊາດວັງວຽງ. ພູນີ້ກໍຈະແມ່ນງາມເປັນຊັ້ນ ຈັກຊິບອກຈັ່ງໃດເນາະ ພູເປັນຊັ້ນເປັນຊັ້ນ ເປັນສໍ່ໃຜສໍ່ມັນ. ຍອມຮັບເດີທຸກຄົນວ່າຢູ່ຕະຫຼາດມີຂອງສົດແຮງ ໝາກໄມ້ຫຍັງກະຂຽວງາມ. ເນາະທຸກຄົນ ສຳລັບຄລິບນີ້ກໍຈົບພຽງເທົ່ານີ້ນະທຸກຄົນ. ກາບທັກທາຍສະບາຍດີທຸກຄົນທີ່ວ່າເຂົ້າມາເບິ່ງມາຊົມທິວທັດເມືອງວັງວຽງທຸກຄົນ. ຂໍຂອບມຸກຂອບໃຈນຳ FC ທຸກຄົນທີ່ຕິດຕາມ.